ອ່າງແມ່ນ້ຳຂອງ ເປັນລະບົບສາຍນ້ຳຂະໜາດໃຫຍ່ແຫ່ງໜຶ່ງທີ່ມີທີ່ຕັ້ງຢູ່ໃນເຂດພາກພື້ນອາຊີຕາເວັນອອກສຽງໃຕ້. ອ່າງຮັບນ້ຳກວມເອົາ 80% ຂອງເນື້ອທີ່ ສປປ ລາວ. ສາຍນ້ຳດັ່ງກ່າວນີ້ເປັນແຫຼ່ງການປະມົງທີ່ມີຄວາມສຳຄັນ ແລະ ມີຂະໜາດໃຫຍ່ໃນລະດັບຕົ້ນໆຂອງໂລກ, ເຊິ່ງມັນໄດ້ກາຍເປັນປັດໄຈພື້ນຖານໃຫ້ແກ່ການດຳລົງຊີວິດຂອງປະຊາຊົນໃນທ້ອງຖິ່ນ, ເປັນຕົ້ນແມ່ນການປະກອບອາຊີບຫາປາ, ການລ້ຽງປາ ແລະ ສັດນ້ຳ, ລວມໄປເຖິງກິດຈະກຳຕ່າງໆທາງດ້ານກະສິກຳທີ່ຕິດພັນກັບການນຳໃຊ້ແຫຼ່ງນ້ຳ. ໃນປັດຈຸບັນ, ຊັບພະຍາກອນດັ່ງກ່າວນີ້ແມ່ນໄດ້ມີການຂຸດຄົ້ນນຳໃຊ້ຢ່າງແຜ່ຫຼາຍ ເພື່ອຕອບສະໜອງທາດຊີ້ນໃຫ້ແກ່ຊຸມຊົນ, ລວມໄປເຖິງການຄ້ຳປະກັນທາງດ້ານສະບຽງອາຫານໃຫ້ແກ່ສັງຄົມ ແລະ ທັງເປັນການປະກອບສ່ວນໃນການສ້າງລາຍຮັບໃຫ້ແກ່ຄອບຄົວຂອງປະຊາຊົນ. ໃນອ່າງແມ່ນ້ຳຂອງ, ປາໜັງໃນກຸ່ມປັງກາຊຽສແມ່ນມີບົດບາດຄວາມສຳຄັນຫຼາຍ, ບໍ່ວ່າໃນດ້ານລະບົບນິເວດ ແລະ ດ້ານເສດຖະກິດ. ປາດັ່ງກ່າວນີ້ສາມາດພົບເຫັນໃນລະບົບແຫຼ່ງນ້ຳຂະໜາດໃຫຍ່, ລວມທັງພື້ນທີ່ດິນທາມ ໃນຂົງເຂດອາຊີຕາເວັນອອກ ແລະ ຕາເວັນອອກສຽງໃຕ້. ໃນ ສປປ ລາວ ໄດ້ມີບັນທຶກການພົບເຫັນເຖິງ 10 ຊະນິດ ແລະ ມີບາງຊະນິດທີ່ຊາວປະມົງສາມາດຈັບໄດ້ເລື້ອຍໆ ໃນອ່າງແມ່ນ້ຳຂອງຢູ່ເຂດພາກໃຕ້ຂອງ ສປປ ລາວ ເປັນຕົ້ນແມ່ນ ປາປຶງ, ປາຍອນ ເຫຼົ່ານີ້ເປັນຕົ້ນ. ມີບາງຊະນິດທີ່ນິຍົມກັນລ້ຽງ ເຊັ່ນ ປາຊວຍ ແລະ ປາເພາະ. ປາໃນກຸ່ມດັ່ງກ່າວນີ້ແມ່ນໄດ້ປະກອບສ່ວນສຳຄັນໃນການຄ້ຳປະກັນທາງດ້ານສະບຽງອາຫານໃຫ້ແກ່ປະຊາຊົນ. ຍ້ອນເຫັນໄດ້ຄວາມໝາຍ ແລະ ຄວາມສຳຄັນທາງດ້ານການປະມົງໃນ ສປປ ລາວ, ທັງເປັນການປະກອບສ່ວນໃນການພັດທະນາທີ່ຍືນຍົງ, ຈຳເປັນຕ້ອງໄດ້ຮຽນຮູ້ປາໃນກຸ່ມດັ່ງກ່າວນີ້ໃຫ້ຫຼາຍຂຶ້ນ, ຕິດພັນກັບຕ່ອງໂສ້ຕ່າງໆ, ນັບຕັ້ງແຕ່ຜູ້ຫາ, ຜູ້ລ້ຽງ, ຜູ້ເກັບຊື້, ຜູ້ຂາຍຍົກ, ຜູ້ຂາຍຍ່ອຍ, ຜູ້ແປຮູບ, ຈົນຮອດຜູ້ບໍລິໂພກຂັ້ນຕ່າງໆ. ໂຄງການຂອງພວກເຮົາເນາະ ເປັນໂຄງການຄົ້ນຄວ້າ ຊຶ່ງມີເວລາທັງໝົດ 3 ປີ ແລະ ໄດ້ເລີ່ມຕົ້ນໂຄງການແມ່ນຢູ່ໃນໄລຍະປີ 2022 ຈົນມາຮອດປີ 2025. ຢູ່ໃນປີທີ 1 ລະແມ່ນພວກເຮົາພະຍາຍາມສຶກສາຄົ້ນຄວ້າ ຫາບັນດາຊ່ອງວ່າງທາງດ້ານຂໍ້ມູນຕ່າງໆທີ່ກ່ຽວຂ້ອງກັບປາ, ກ່ຽວຂ້ອງກັບການສູນເສຍປາຢູ່ໃນຕ່ອງໂສ້ມູນຄ່າຫັ້ນ. ຢູ່ໃນປີທີ 2 ເນາະ ພວກເຮົາກະແມ່ນໄດ້ມີການວາງແຜນເນາະ ອີງໃສ່ຂໍ້ມູນທີ່ພວກເຮົາມີໄດ້ຢູ່ໃນປີທີ 1 ຫັ້ນ. ຢູ່ໃນໄລຍະປີທີ 3 ນີ້ເນາະ ແມ່ນພວກເຮົາໄດ້ນຳເອົາວິທີການເນາະ ໃນການທີ່ຈະປັບປຸງເນາະ ການສູນເສຍ ໄປທົດສອບ ທົດລອງເນາະ ວ່າໄດ້ຮັບຜົນດີບໍ່. ໃນການສຶກສາຄັ້ງນີ້ ແມ່ນໄດ້ມີການສຳພາດ, ແລກປ່ຽນຄວາມຄິດເຫັນຕໍ່ກັບບັນຫາ ແລະ ແນວທາງແກ້ໄຂ ຈາກອົງການຈັດຕັ້ງຂັ້ນຕ່າງໆ, ຂັ້ນແຂວງ, ຂັ້ນເມືອງ, ຂັ້ນບ້ານ, ຜູ້ປະກອບອາຊີບ ນັບຕັ້ງແຕ່ຜູ້ຫາປາ, ຜູ້ລ້ຽງປາ, ຜູ້ເກັບຊື້, ຜູ້ຂາຍຍົກ, ຜູ້ຂາຍຍ່ອຍ, ຜູ້ແປຮູບ ແລະ ລວມໄປເຖິງຜູ້ບໍລິໂພກ, ລວມທັງໝົດຫຼາຍກວ່າ 300 ກວ່າຄົນ ແລະ ພາກສ່ວນ. ຜົນຈາກການສຶກສາຄົ້ນຄວ້າຢູ່ໃນຄັ້ງນີ້ ໄດ້ສະແດງໃຫ້ພວກເຮົາເຫັນວ່າ ປາໜັງຈາກແຫຼ່ງນ້ຳທຳມະຊາດຢູ່ໃນກຸ່ມປາປັງກາຊຽສນີ້ ແມ່ນຍັງມີຄວາມສຳຄັນໃນການຄ້ຳປະກັນທາງດ້ານສະບຽງອາຫານໃຫ້ແກ່ຄົນໃນທ້ອງຖິ່ນ, ລວມໄປທັງການສ້າງລາຍຮັບໃຫ້ແກ່ຄອບຄົວຂອງຊາວກະສິກອນອີກຫຼາຍໆຄອບຄົວ. ຢູ່ແຂວງຈຳປາສັກ ເປັນແຂວງທີ່ນຳໜ້າວຽກງານການປະມົງ ຫຼືວ່າການເກັບກູ້ປາທຳມະຊາດເນາະ, ຂາຍໄປຍັງບັນດາແຂວງໃກ້ຄຽງ ໃນຂອບເຂດທົ່ວປະເທດ. ແຕ່ລະປີກໍປະມານຢູ່ 2 ຫາ 3,000 ໂຕນທຸກໆປີ. ອາຊີບຫຼັກໆກໍແມ່ນເຮັດນາ, ອາຊີບສຳຮອງກໍແມ່ນຫາປາ. ເອົາການທຳມາຫາກິນຂອງພໍ່ແມ່ປະຊາຊົນໃນບ້ານດອນຄອນເຮົາເນາະ. ແຕ່ກ່ອນຫັ້ນກະ ມັນກະປາຫຼາຍ, ແຕ່ກີ້ມາກວມເອົານຳໝູ່ນີ້ໄດ້ເບິດ. ສ່ຳກ້ອຍ ຫຼືວ່າສ່ຳປີ້ງນີ້ ຄືຄາວພໍ່ຄາວແມ່ເຮົາ, ຄາວພໍ່ຄາວແມ່ເຮົາໃສ່ໂຕ່ງໃສ່ມອງຈັ່ງຊີ້ແຫຼ້ວ, ນີ້ແຫຼະ ໃສ່ມອງ ຕຶກແຫ ຂ້າມຜຽກໃສ່ເບັດ ໃສ່ດອບໃສ່ຈັນເຮົາຊີ້ແຫຼ້ວ ເຫັນບໍ່? ມີແຕ່ອາຊີບຫາປາເຮັດນາກິນເຂົ້ານີ້ແຫຼະ, ມີແຕ່ວ່າໃສ່ຫຼອບໃສ່ມອງນີ້ແຫຼະ. ເຮືອນມີຫ້າຄົນ. ປາປຶງຫັ້ນໄດ້ ປາເພາະໃຫຍ່ຫັ້ນລະດັບ 5-6 ໂລ. ຫາປາເປັນອາຊີບໜຶ່ງຫັ້ນແຫຼະ ທີ່ເສີມລາຍໄດ້ໃຫ້ແກ່ພໍ່ແມ່ປະຊາຊົນ ບັນດາພໍ່ຄ້າຊາວຂາຍເນາະ. ພາຍໃນເມືອງ ຫຼືວ່າຕ່າງເມືອງເນາະ ຄືມາແຕ່ປາກເຊ ຫຼືວ່າສົ່ງໄປຕ່າງແຂວງເນາະ ຮອດສະຫວັນ ວຽງຈັນແຫຼະ. ຖ້າເວົ້າເຖິງການສູນເສຍຢູ່ໃນລະດັບຜູ້ຫາປາ ແລະ ຜູ້ເກັບຊື້ຂັ້ນບ້ານ ແມ່ນມີການລາຍງານພຽງເລັກນ້ອຍ. ສ່ວນໃຫຍ່ແມ່ນເກີດຂຶ້ນຢູ່ກັບຜູ້ຂາຍຍົກ, ຜູ້ຂາຍຍ່ອຍຢູ່ໃນຕະຫຼາດຕ່າງໆ, ເຊິ່ງມີການລາຍງານເຖິງ 10 ຫາ 20 ເປີເຊັນຂອງປາທີ່ເກັບຊື້ໃນແຕ່ລະວັນ. ສາເຫດຕົ້ນຕໍແມ່ນເກີດມາຈາກການຫຸ້ມຫໍ່ ແລະ ການເກັບຮັກສາຄວາມເຢັນໃນເວລາຂົນສົ່ງປາ. ຜູ້ຂາຍຍ່ອຍກໍມັກພົບບັນຫາໃນເວລາຂາຍປາບໍ່ໝົດ, ປາບໍ່ສົດ ແລະ ລາຄາຫຼຸດລົງ. ໃນບາງສ່ວນກໍຕ້ອງນຳໄປແປຮູບເປັນຜະລິດຕະພັນອື່ນ ເພື່ອສ້າງມູນຄ່າເພີ່ມ ເຊັ່ນ ປາແດກ ແລະ ປາຈາວ. ຫຼັກໆກໍຜົວກັບເມຍ ຊຸມື້ນີ້ເນາະ ຜົວກໍໄປຊື້ ເມຍຢູ່ເຮືອນກໍມານັ່ງຂາຍ ຂາຍ ມີປາຫຍັງກໍຊື້ເບິດ ສະຫວາຍ ປາປຶງ ປາພໍ ປາແກ ມັນຊື້ເບິດ ມີຫຼາຍຊື້ຫຼາຍ ມັນຊິຫຼາຍ ລາຄາຊິຕົກກໍແມ່ນໄດ້ຊື້ ຂຶ້ນກໍແມ່ນໄດ້ຊື້ ຕົກເກດໄດ້ໄປເຮັດປາແດກ. ກ່ອນອື່ນເນາະ ຊິໄດ້ມາເຮັດກິດຈະກຳກັບປາເນາະ ກໍເລີ່ມມາແຕ່ພຸ້ນແຫຼະ ດຶກດຳບັນ ອີ່ພໍ່ອີ່ແມ່ພຸ້ນ ເພິ່ນພາເຮັດພາສ້າງມາ ຕໍ່ມາຕົກລູກຕົກຫຼານກໍໄດ້ເຮັດຕາມນຳເພິ່ນອີກ ແຕ່ວ່າອາຊີບມາແທ້ໆເປັນຫຼັກກໍແມ່ນຫາປາ ບໍລິຫານຫຼັກກໍມີແຕ່ເຮົາກັບເມຍ ຄອບຄົວ ມີລູກມີເຕົ້າ ມີກຳມະກອນເດ້ ກຳມະກອນກໍສີ່ຫ້າຄົນ ກໍມີເນົ່າມີກາ ທຳມະຊາດມັນແຫຼະ ເຮົາຊື້ຫຼາຍເນາະ ໝູ່ມາຂາຍຫຼາຍກໍຈຳເປັນໄດ້ຊື້ຫຼາຍ ໝູ່ມາຂາຍໃຫ້ເຮົາກໍຕ້ອງໄດ້ເອົາ ເນົ່າເຮົາກໍໄປເຮັດປາແດກປາເຕົ່າຊີ້ແຫຼະ ເປັນໄຮ່ເປັນເທເປັນຫຍັງໄປຊີ້. ອາຊີບຂາຍປານ້ຳຂອງ ແບບວ່າເປັນອາຊີບປະຈຳວັນມາແຕ່ໃດ ຊ່ວງສາກົນເຮົານີ້ກະປາໜັງ ແລ້ວກະມາຊ່ວງລະດູສົງການນີ້ກະຊິປາຍອນໄດ້ຫຼາຍກວ່າໝູ່ ບາງລະດູການກະມີປາຫຼາຍ ບາງລະດູກະບໍ່ມີ ຕາມລະດູການທີ່ວ່າຍາມຝົນເຮົາມີປາຫຼາຍ ເຮົາກະໄດ້ຂາຍປາ ແລ້ວກະຊິມີຊ່ວງໜຶ່ງລະດູແລ້ງທີ່ວ່າບໍ່ມີປາເນາະ ເຮົາເຮັດປາແດກຂາຍບໍ່ ຈັ່ງຊັ້ນເຮົາເຮັດປາແດກໄວ້ ເຮົາກະມາຂາຍປາແດກ ເຮົາເຮັດປາໄວ້ປາສົ້ມບໍ່ ຂາຍປາສົ້ມຊ່ວງປານ້ອຍ. ຢູ່ເຂດເມືອງໂຂງນີ້ ເມືອງໂຂງກໍເປັນແມ່ນເມືອງໜຶ່ງທີ່ວ່າມີລັກສະນະປາທຳມະຊາດຫຼາຍເນາະ ທີ່ຈະເຮັດໃຫ້ລາຄາມັນຫຼຸດລົງ ຈຶ່ງເຮັດໃຫ້ປາມັນອັ່ງມັນອໍ ແລ້ວມັນສົ່ງອອກບໍ່ທັນ ແລ້ວເຮັດໃຫ້ມັນເນົ່າ ແບບແປຮູບໃຫ້ມັນມີມູນຄ່າເພີ່ມ ອາດຈະເຮັດເປັນປາສົ້ມບໍ ປາແຫ້ງບໍ ທີ່ວ່າເພີ່ມມູນຄ່າໃຫ້ມັນ ທີ່ວ່າສົ່ງອອກໄດ້ ເປັນຕົ້ນເປັນສົ່ງໄປຕ່າງແຂວງ ຕ່າງເມືອງ ພາຍໃນປະເທດເຮົານີ້. ການຄ້າຂາຍປາຢູ່ໃນນະຄອນປາກເຊແມ່ນມີຄວາມຄຶກຄື້ນຫຼາຍໃນແຕ່ລະມື້, ເຊິ່ງແມ່ຄ້າສ່ວນໃຫຍ່ແມ່ນນຳປາຫຼາຍຊະນິດມາຂາຍຮ່ວມກັນ ແລະ ບາງຮ້ານກໍນຳຂາຍທັງປາສົດ ແລະ ປາແປຮູບ. ທາງເຮົານີ້ກໍຂາຍປາມາໄດ້ປະມານ 20 ປີ. ສ່ວນໃຫຍ່ເຮົາຊິຂາຍປານ້ຳຂອງ, ສ່ວນໜຶ່ງກໍແມ່ນທາງປານ້ຳຂອງເຮົາ ບາງມື້ບາງເທື່ອຍາມບໍ່ແມ່ນຍາມມັນ ເຮົາກໍຊິໄດ້ມີປາລ້ຽງຂຶ້ນມາຂາຍ ເພາະວ່າປານ້ຳຂອງເຮົາມັນຊິມີເປັນລະດູ. ຖ້ຽວໜຶ່ງທິດໜຶ່ງປະມານ 500 ຫາ 600 ໂລ. ປານ້ຳຂອງມາແຕ່ເມືອງໂຂງແດ່ ຫຼືວ່າຢູ່ເຂດເມືອງພຽງ ເມືອງໂຂງ ເມືອງມຸນ ສອງສາມມື້ ສອງສາມມື້ ຖ້າເຮົາຂາຍບໍ່ເບິດ ເຮົາຊິແປຮູບເປັນປາຈາວ ເປັນປາສົ້ມ. ອາທິດໜຶ່ງຍ່າງກະ 400-500 ໂລ, ມື້ໜຶ່ງຍ່າງກະ 100 ປາຍໂລ. ໄດ້ປາໃໝ່ໆ ເຮົາກະຕ້ອງບອກເຂົາວ່າໃຫ້ເຕັງງາມໆ ແບບເຮົາໃສ່ນ້ຳກ້ອນ, ຄັນໄດ້ປາໃໝ່ໆ ເຮົາກະຕ້ອງບອກເຂົາໃສ່ນ້ຳກ້ອນ. ຍາມແລ້ງແດ່ຂາຍດີກວ່າ, ຍາມຝົນມັນບໍ່ປານໃດ, ມັນປາຫຼາຍ, ປາຫຼາຍຂາຍມ່ວນ. ສະເພາະເຮົາລົງຂາຍເອງເນາະ ກໍປະມານ 20 ປາຍປີແລ້ວ. ປານີ້ມາຫຼາຍບ້ານຢູ່ ເອົາໂຕຫຼັກໆເນາະ ຫຼາຍແມ່ນເມືອງໂຂງ ແຕ່ວ່າປາເຂດບ້ານນາກະສັງນີ້ຫຼາຍກວ່າໝູ່. ເຂົາມາຖ້ຽວໜຶ່ງກໍເປັນຕົ້ນ ຄືເປັນປາໜັງ ເປັນປາປຶງ ປາພໍ ຄືຂາຍບໍ່ໄດ້ນີ້ແມ່ນວ່າເຮົາແຫຼະຂາຍໃຫ້ພວກເຮັດປາຈາວ ເປັນປາຈາວ ເປັນປາສົ້ມ ແລ້ວກໍເຮັດເປັນປາແດກຕອນຂາຍ. ແລະທີ່ວ່າມັນມາຫຼາຍອີ່ຫຼີ ເຮົາກໍເອົາເຂົ້າຕູ້ເບິດ ເຮົາບໍ່ຢາກໃຫ້ມັນເນົ່າ ແລ້ວກໍເຕັງນ້ຳກ້ອນໝຸ່ນເຮົາ ມື້ໜຶ່ງເຮົາ 500,000 500,000 ຕໍ່ມື້ ແຕ່ສະເພາະນ້ຳກ້ອນ. ມື້ໜຶ່ງ ຄັນຍາມບໍ່ມີກໍມື້ໜຶ່ງ 100 ປາຍ 200 ມີປາໜັງນີ້ ປາພໍ ປາປຶງ ປາເຄິງ ປາເພຍ ມີຫຼາຍຢ່າງ 100 ປາຍ 200 ຄັນຍາມບໍ່ມີ ມາແຕ່ເມືອງໂຂງແດ່ ຂີ້ນາກແດ່ ແດ່ນາຝັ່ງແດ່ ເມືອງມົນແດ່ ແມ່ນຫຼາຍບ່ອນ ຂາປະຈຳມາສົ່ງທຸກມື້. ຄັນທີ່ວ່າໂຕໃດເຮົາບໍ່ງາມແລ້ວ ເຮົາເອົາເຂົ້າຕູ້ໄວ້ ຂາຍສົ້ມ ເຮັດສົ້ມ ເຮັດສົ້ມ ປາແດກກະເຮັດ. ການພັດທະນາປາໜັງໃນກຸ່ມດັ່ງກ່າວນີ້ ເພື່ອໃຫ້ມີຄວາມຍືນຍົງໃນການນຳໃຊ້ຢູ່ໃນອະນາຄົດ ແມ່ນຍັງຕ້ອງມີຄວາມເອົາໃຈໃສ່ຫຼາຍຂຶ້ນກວ່າເກົ່າ. ນັບຕັ້ງແຕ່ຂັ້ນຕອນ ການຂຸດຄົ້ນນ້ຳໃຊ້ຈາກແຫຼ່ງນ້ຳທຳມະຊາດ ຈົນໄປເຖິງການພັດທະນາສູ່ປາກາລ້ຽງຢູ່ໃນຟາມ ແລະ ຄວາມເຂົ້າໃຈທີ່ເລິກເຊິ່ງກ່ຽວກັບການສູນເສຍ ແລະ ການຈັດການທີ່ມີປະສິດທິພາບ. ຈາກບົດຮຽນໃນໄລຍະຜ່ານມາ ແມ່ນໄດ້ສະແດງໃຫ້ພວກເຮົາເຫັນວ່າ ສິ່ງສຳຄັນຕ້ອງໄດ້ເອົາໃຈໃສ່ໃນການເສີມຂະຫຍາຍດ້ານຄຸນນະພາບ, ມີການປັບປຸງເປັນລະບົບ ແລະ ຕໍ່ເນື່ອງ, ລວມທັງການເອົາໃຈໃສ່ໃນການລົງທຶນໃສ່ກັບໂຄງລ່າງພື້ນຖານ ທີ່ເປັນສິ່ງເອື້ອອຳນວຍຄວາມສະດວກ ແລະ ສ້າງເງື່ອນໄຂໃນການພັດທະນາຜະລິດຕະພັນຕ່າງໆ. ໃນວຽກງານ Foresight ພວກເຮົາກໍຄືມີສິ່ງທ້າທາຍຫຼາຍອັນທີ່ເຈີຫຼາຍອັນ. ອັນປະເດັນທີໜຶ່ງກໍຄືພວກເຮົາຈະເຫັນໄດ້ວ່າໃນອະນາຄົດນີ້ກໍຄືປາທຳມະຊາດພວກເຮົາຈະຫຼຸດລົງ ເນື່ອງຈາກຫຼາຍປັດໄຈທີ່ກ່ຽວຂ້ອງເນາະ ແລ້ວກະປາລ້ຽງຈະເພີ່ມຂຶ້ນ. ອັນທີສອງ ການຜະລິດລູກປານ້ອຍ 10% ເຮົາສາມາດຜະລິດໄດ້, ເຫຼືອອີກ 90% ແມ່ນເຮົານຳເຂົ້າຈາກຕ່າງປະເທດ. ສະນັ້ນກິດຈະກຳຂອງ Foresight ຫຼືວ່າກິດຈະກຳຂອງການປັບປຸງເນາະ ຈາກໂຄງການພວກເຮົານີ້ ພວກເຮົາໄດ້ເນັ້ນການຝຶກອົບຮົມໃຫ້ຊາວກະສິກອນ ໂດຍສະເພາະໃຫ້ເຂົ້າໃຈກ່ຽວກັບວ່າເຮັດຈັ່ງໃດຊິຫຼຸດຜ່ອນການຕາຍຂອງປາ. ກິດຈະກຳຂອງການລ້ຽງປາເນາະ ທີ່ພວກເຮົາຝຶກອົບຮົມເວົ້າເລື່ອງການຍົກລະດັບການລ້ຽງປາສະຫວາຍແບບມືອາຊີບນີ້ ເປັນກິດຈະກຳໜຶ່ງທີ່ພວກເຮົາຂອງໂຄງການ Food Lot ປະຈຳລາວ ທີ່ຊ່ວຍໃນການຫຼຸດຜ່ອນການສູນເສຍໃນຕ່ອງໂສ້ ໃນການຫາປາແບບທຳມະຊາດເນາະ. ກິດຈະກຳໂຕນີ້ພວກເຮົາໄດ້ດຳເນີນຢູ່ໃນແຂວງຈຳປາສັກເນາະ ເຊິ່ງມີຜູ້ເຂົ້າຮ່ວມທັງໝົດຢູ່ 30 ຄອບຄົວເນາະ. ກິດຈະກຳໂຕໜຶ່ງພວກເຮົາໄດ້ຈັດຢູ່ໃນນະຄອນຫຼວງວຽງຈັນເນາະ ຊຶ່ງກິດຈະກຳໂຕນີ້ເນາະ ທາງພວກເຮົາໄດ້ເຊີນຊາວກະສິກອນເຂົ້າຮ່ວມຈຳນວນທັງໝົດ 30 ຄອບຄົວເນາະ ຊຶ່ງມີໃນພາກສ່ວນຂອງລັດ, ພາກສ່ວນຂອງນັກທຸລະກິດເນາະ ແລ້ວກໍລວມທັງຊາວກະສິກອນຫັ້ນເນາະ. ພວກເຮົາກໍໄດ້ເນັ້ນໃຫ້ຊາວກະສິກອນເຖິງໄດ້ເຫັນເນາະ ທັງພາກທິດສະດີ ແລະ ພາກປະຕິບັດເນາະ. ເພື່ອເປັນການຕອບສະໜອງທາງດ້ານສະບຽງອາຫານໃຫ້ແກ່ສັງຄົມ ທັງພາຍໃນປະເທດ, ພາກພື້ນ ແລະ ສາກົນ, ໄປພ້ອມໆກັບການປົກປັກຮັກສາສິ່ງແວດລ້ອມ, ລະບົບນິເວດທາງດ້ານການປະມົງ, ເຮັດໃຫ້ໂລກຂອງພວກເຮົາສວຍງາມຍິ່ງຂຶ້ນ.